ພະທຳປະຈຳວັນຂອງພະເຈົ້າ. ໃນຄັ້ງນີ້, ພະເຈົ້າໄດ້ມາເພື່ອດຳເນີນພາລະກິດ, ບໍ່ແມ່ນໃນຮ່າງກາຍຝ່າຍພະວິນຍານ, ແຕ່ໃນຮ່າງກາຍທີ່ທຳມະດາຫຼາຍ. ຍິ່ງໄປກວ່ານັ້ນ, ມັນບໍ່ແມ່ນເປັນພຽງຮ່າງກາຍຂອງການບັງເກີດເປັນມະນຸດຄັ້ງທີສອງຂອງພະເຈົ້າເທົ່ານັ້ນ, ມັນຍັງເປັນຮ່າງກາຍທີ່ພະອົງກັບຄືນມາສູ່ເນື້ອໜັງ. ມັນເປັນຮ່າງກາຍທີ່ທຳມະດາຫຼາຍ. ເຈົ້າບໍ່ສາມາດເຫັນແມ່ນຫຍັງກໍຕາມທີ່ເຮັດໃຫ້ພະອົງໂດດເດັ່ນຈາກຄົນອື່ນ, ແຕ່ເຈົ້າສາມາດຮັບເອົາຄວາມຈິງທີ່ບໍ່ເຄີຍໄດ້ຍິນມາກ່ອນຈາກພະອົງ. ເນື້ອໜັງທີ່ບໍ່ສຳຄັນນີ້ ເປັນສິ່ງທີ່ຮ່າງກາຍຂອງພະທຳແຫ່ງຄວາມຈິງທັງໝົດຈາກພະເຈົ້າ ດຳເນີນພາລະກິດຂອງພະເຈົ້າໃນຍຸກສຸດທ້າຍ ແລະ ສະແດງອຸປະນິໄສທັງໝົດຂອງພະເຈົ້າ ເພື່ອໃຫ້ມະນຸດໄດ້ເຂົ້າໃຈ. ເຈົ້າບໍ່ປາດຖະໜາຢ່າງຍິ່ງທີ່ຈະເຫັນພະເຈົ້າໃນສະຫວັນບໍ? ເຈົ້າບໍ່ປາດຖະໜາຢ່າງຍິ່ງທີ່ຈະເຂົ້າໃຈພະເຈົ້າໃນສະຫວັນບໍ? ເຈົ້າບໍ່ໄດ້ປາດຖະໜາຢ່າງຍິ່ງທີ່ຈະເຫັນຈຸດໝາຍປາຍທາງຂອງມະນຸດສາດບໍ? ພະອົງຈະບອກຄວາມລັບທັງໝົດນີ້ໃຫ້ແກ່ເຈົ້າ, ເຊິ່ງເປັນຄວາມລັບທີ່ບໍ່ມີມະນຸດຄົນໃດສາມາດບອກເຈົ້າ. ແລະ ພະອົງຍັງຈະບອກເຈົ້າກ່ຽວກັບຄວາມຈິງທີ່ເຈົ້າບໍ່ເຂົ້າໃຈ. ພະອົງຄືປະຕູຂອງເຈົ້າສູ່ອານາຈັກ ແລະ ຜູ້ນຳທາງຂອງເຈົ້າສູ່ຍຸກໃໝ່. ເນື້ອໜັງທີ່ທຳມະດາດັ່ງກ່າວ ມີຄວາມເລິກລັບຫຼາຍຢ່າງທີ່ບໍ່ສາມາດຢ່າງເຖິງໄດ້. ເຈົ້າອາດບໍ່ຢ່າງເຖິງການກະທຳຂອງພະອົງໄດ້, ແຕ່ເປົ້າໝາຍທັງໝົດໃນພາລະກິດທີ່ພະອົງເຮັດ ກໍພຽງພໍທີ່ຈະເຮັດໃຫ້ເຈົ້າເຫັນວ່າ ພະອົງບໍ່ໄດ້ເປັນເນື້ອໜັງທີ່ທຳມະດາດັ່ງທີ່ຜູ້ຄົນເຊື່ອ, ຍ້ອນພະອົງເປັນຕົວແທນໃຫ້ແກ່ເຈດຕະນາຂອງພະເຈົ້າ ແລະ ການດູແລທີ່ພະເຈົ້າສະແດງອອກຕໍ່ມະນຸດສາດໃນຍຸກສຸດທ້າຍ. ເຖິງແມ່ນວ່າເຈົ້າບໍ່ສາມາດໄດ້ຍິນ, ພະທຳຂອງພະອົງກໍເບິ່ງຄືກັບວ່າກຳລັງສັ່ນສະເທືອນສະຫວັນ ແລະ ແຜ່ນດິນໂລກ. ເຖິງແມ່ນວ່າເຈົ້າບໍ່ສາມາດເຫັນສາຍຕາຂອງພະອົງເປັນແປວໄຟ, ແລະ ເຖິງແມ່ນວ່າເຈົ້າບໍ່ສາມາດຮັບເອົາການລົງວິໄນຈາກທ່ອນເຫຼັກຂອງພະອົງ, ເຖິງແມ່ນວ່າເຈົ້າສາມາດໄດ້ຍິນຈາກພະທຳຂອງພະອົງວ່າພະເຈົ້າໂກດຮ້າຍ ແລະ ຮູ້ວ່າພະເຈົ້າກຳລັງສະແດງຄວາມສົງໄສສຳລັບມະນຸດສາດ, ເຈົ້າສາມາດເຫັນອຸປະນິໄສທີ່ຊອບທຳຂອງພະເຈົ້າ ແລະ ສະຕິປັນຍາຂອງພະອົງ, ແລະ ຍິ່ງໄປກວ່ານັ້ນ, ເຈົ້າຮັບຮູ້ເຖິງຄວາມຫ່ວງໃຍຂອງພະເຈົ້າສຳລັບມະນຸດສາດທັງປວງ. ພາລະກິດຂອງພະເຈົ້າໃນຍຸກສຸດທ້າຍ ແມ່ນການອະນຸຍາດໃຫ້ມະນຸດເຫັນພະເຈົ້າໃນສະຫວັນ ທີ່ດຳລົງຊີວິດຢູ່ທ່າມກາງມະນຸດເທິງໂລກ ແລະ ເຮັດໃຫ້ມະນຸດສາມາດຮູ້ຈັກ, ອ່ອນນ້ອມ, ຢຳເກງ ແລະ ຮັກພະເຈົ້າ. ນີ້ຄືເຫດຜົນທີ່ພະອົງໄດ້ກັບຄືນມາເປັນເນື້ອໜັງເປັນຄັ້ງທີສອງ. ເຖິງແມ່ນວ່າສິ່ງທີ່ມະນຸດເຫັນໃນມື້ນີ້ ຄືພະເຈົ້າທີ່ເປັນຄືກັນກັບມະນຸດ, ພະເຈົ້າທີ່ມີດັງ ແລະ ຕາສອງເບື້ອງ ແລະ ເປັນພະເຈົ້າທີ່ບໍ່ໄດ້ໂດດເດັ່ນ, ໃນທີ່ສຸດແລ້ວ, ພະເຈົ້າກໍຈະສະແດງໃຫ້ພວກເຈົ້າເຫັນວ່າ ຖ້າມະນຸດຄົນນີ້ບໍ່ມີຊີວິດຢູ່, ສະຫວັນ ແລະ ໂລກກໍຈະຜ່ານການປ່ຽນແປງຢ່າງໃຫຍ່ຫຼວງ. ຖ້າມະນຸດຄົນນີ້ບໍ່ມີຊີວິດຢູ່, ສະຫວັນກໍຈະມົວລົງ, ໂລກກໍຈະຈົມລົງສູ່ຄວາມວຸ່ນວາຍ ແລະ ມະນຸດຊາດທັງປວງກໍຈະດຳລົງຊີວິດທ່າມກາງໄພອຶດຢາກ ແລະ ໂລກລະບາດ. ພະອົງກໍຈະສະແດງໃຫ້ພວກເຈົ້າເຫັນວ່າ ຖ້າພະເຈົ້າທີ່ບັງເກີດເປັນມະນຸດບໍ່ມາ ເພື່ອຊ່ວຍພວກເຈົ້າໃຫ້ລອດພົ້ນໃນຍຸກສຸດທ້າຍ, ແລ້ວພະເຈົ້າຄົງຈະທຳລາຍມະນຸດຊາດທັງປວງໃນນະລົກຕັ້ງແຕ່ດົນມາແລ້ວ. ຖ້າເນື້ອໜັງນີ້ບໍ່ມີຢູ່, ແລ້ວພວກເຈົ້າກໍຈະເປັນຄົນບາບໜາຕະຫຼອດໄປ, ແລະ ພວກເຈົ້າຈະເປັນຊາກສົບຕະຫຼອດໄປ. ພວກເຈົ້າຄວນຮູ້ໄວ້ວ່າ ຖ້າເນື້ອໜັງນີ້ບໍ່ມີຊີວິດຢູ່, ມະນຸດຊາດທັງປວງກໍຈະປະສົບກັບຄວາມຫາຍະນະທີ່ບໍ່ສາມາດຫຼົບຫຼີກໄດ້ ແລະ ພົບວ່າມັນເປັນໄປບໍ່ໄດ້ທີ່ຈະຫຼົບໜີການລົງໂທດທີ່ຮ້າຍແຮງຍິ່ງຂຶ້ນ ທີ່ພະເຈົ້າຕັດສິນໃຫ້ເກີດຂຶ້ນຕໍ່ມະນຸດຊາດໃນຍຸກສຸດທ້າຍ. ຖ້າເນື້ອໜັງທີ່ທຳມະດານີ້ບໍ່ໄດ້ກຳເນີດ, ພວກເຈົ້າທຸກຄົນກໍຈະຢູ່ໃນສະພາວະທີ່ພວກເຈົ້າຂໍຊີວິດ, ໂດຍທີ່ບໍ່ສາມາດດຳລົງຊີວິດ ແລະ ອະທິຖານຫາຄວາມຕາຍ, ໂດຍທີ່ບໍ່ສາມາດຕາຍ. ຖ້າເນື້ອໜັງນີ້ບໍ່ມີຊີວິດຢູ່, ແລ້ວພວກເຈົ້າກໍຈະບໍ່ສາມາດຮັບເອົາຄວາມຈິງ ແລະ ມາຢູ່ຕໍ່ໜ້າບັນລັງຂອງພະເຈົ້າໃນມື້ນີ້. ແຕ່ກົງກັນຂ້າມ, ພວກເຈົ້າຈະຖືກພະເຈົ້າລົງໂທດ ຍ້ອນຄວາມຜິດບາບທີ່ຮ້າຍແຮງຂອງພວກເຈົ້າ. ພວກເຈົ້າຮູ້ບໍ່ວ່າ ຖ້າບໍ່ແມ່ນຍ້ອນການທີ່ພະເຈົ້າກັບຄືນມາສູ່ເນື້ອໜັງ, ບໍ່ມີຜູ້ໃດຈະມີໂອກາດໄດ້ຮັບຄວາມລອດພົ້ນ, ແລະ ຖ້າບໍ່ແມ່ນຍ້ອນການມາເຖິງຂອງເນື້ອໜັງນີ້, ພະເຈົ້າກໍຈະນຳການສິ້ນສຸດມາສູ່ຍຸກເດີມຕັ້ງແຕ່ດົນແລ້ວ. ເມື່ອເປັນແບບນີ້, ພວກເຈົ້າຍັງສາມາດປະຕິບັດການບັງເກີດເປັນມະນຸດຄັ້ງທີສອງຂອງພະເຈົ້າບໍ? ຍ້ອນພວກເຈົ້າສາມາດໄດ້ຮັບຜົນປະໂຫຍດຫຼາຍຢ່າງຈາກມະນຸດທີ່ທຳມະດາຄົນນີ້, ເປັນຫຍັງພວກເຈົ້າຈຶ່ງບໍ່ຍອມຮັບພະອົງຢ່າງຍິນດີ?